ລົບກວນແນະນຳຕົວເອງແດ່ເດີ. ຂ້ອຍຊື່ນ້ອຍ ອາຍຸ 23 ປີ. ຂ້ອຍຊື່ດອນ ອາຍຸ 29 ປີ. ດຽວນີ້ເຈົ້າເຮັດອາຊີບຫຍັງຢູ່? ຕອນນີ້ຂ້ອຍກໍເປັນພະນັກງານບໍລິສັດນີ້ແຫຼະ. ປັດຈຸບັນເປັນນັກສຶກສາ. ແຕ່ລະມື້ຂ້ອຍກໍບໍ່ໄດ້ເຮັດຫຍັງຫຼາຍດອກ, ລົມກັບລູກຄ້າແດ່, ລົມກັບຫົວໜ້າແດ່, ສະຫຼັບກັນໄປ. ຖ້າໂຊກບໍ່ດີແດ່ກໍຖືກເວົ້າໃຫ້, ເປັນເລື່ອງປົກກະຕິຫັ້ນນະ ທີ່ຂ້ອຍເຈີແບບນີ້ທຸກມື້ແຫຼະ. ນອກຈາກຮຽນມາ ຂ້ອຍກໍເຮັດຫຼາຍຢ່າງ, ເຝົ້າຮ້ານບໍ, ຂາຍເຄື່ອງບໍ, ແລ້ວກະເພາະວ່າຢູ່ຄົນດຽວແດ່ ກໍເລີຍຕ້ອງເຮັດຫຼາຍຢ່າງ. ຊັ້ນຄອບຄົວ ແລະ ພໍ່ແມ່ເຈົ້າເດ? ພໍ່ແມ່ຫວາ? ຂ້ອຍກໍບໍ່ໄດ້ເຫັນໜ້າເພິ່ນດົນແລ້ວ. ທີ່ຈິງຂ້ອຍກໍມີເມຍກັບລູກສາວອີກຜູ້ໜຶ່ງ. ສ່ວນຫຼາຍຈະຢູ່ກັບພໍ່ຕູ້ ແລະ ແມ່ຕູ້ສາມຄົນ. ແຕ່ວ່າພໍ່ຕູ້ແມ່ຕູ້ຂ້ອຍກໍບໍ່ໄດ້ເຫັນໜ້າເພິ່ນເກືອບ 2 ປີແລ້ວ. ມັນກໍເປັນປີແລ້ວຕິ ຕັ້ງແຕ່ຂ້ອຍຂຶ້ນມາເຮັດວຽກຢູ່ວຽງ. ບໍ່ຄ່ອຍມີເວລາໂທຫາກັນ, ຂ້ອຍກໍວຽກຫຼາຍ. ເຈົ້າບໍ່ແມ່ນຄົນໄທວຽງດອກຫວາ? ບໍ່. ຖ້າເຈົ້າຈຳເປັນຕ້ອງມາເຮັດວຽກຢູ່ວຽງແບບຊີ້ ແລ້ວໃຜຊິເບິ່ງແຍງຄອບຄົວເຈົ້າ? ຄິດຮອດບ້ານບໍ່? ຄິດຮອດ. ໂອ້ ໂອ້ ຂອບໃຈເດີ ຂອບໃຈເດີ. ເມື່ອຍຫຼາຍບໍ່ລູກ? ມາ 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 ເມື່ອຍຫຼາຍແທ້. ແຮງໃຈເປັນສິ່ງທີ່ສຳຄັນ ສຳລັບການຜັກດັນໃຫ້ເຮົາກ້າວໄປທາງໜ້າ. ຕະຫຼອດຫຼາຍປີທີ່ຜ່ານມາ, ຢູນິເທວໄດ້ເອົາໃຈໃສ່ໃນການພັດທະນາເຄືອຂ່າຍທີ່ໃຫຍ່ທີ່ສຸດ ແລະ ສັນຍານກວ້າງຂວາງທີ່ສຸດ. ດ້ວຍເສົາສັນຍານທີ່ມີຢູ່ທົ່ວທຸກຂົງເຂດໃນປະເທດລາວ, ເຮັດໃຫ້ການສື່ສານເຂົ້າເຖິງໄດ້ຢ່າງວ່ອງໄວ. ພວກເຮົາຂໍເປັນໜຶ່ງກຳລັງໃຈໃຫ້ກັບທຸກທ່ານທີ່ເຮັດວຽກໜັກ ແລະ ເຊື່ອມຕໍ່ທ່ານກັບຄົນທີ່ທ່ານຮັກ, ເພາະຄວາມສຸກເປັນສິ່ງທີ່ທ່ານຄູ່ຄວນ. ຢູນິເທວ ໃຫ້ຊີວິດທີ່ສົດໃສ.